ໜ່ວຍດຳໆແບບນີ້ແຫຼະ ມັນຈະອອກດຳໆ ລາຍມັນຖີ່ໆ ລາຍມັນມີເສັ້ນແບບນີ້. ຖືວ່າໝາກໂມພັນນີ້ຄ່ອນຂ້າງແຊບເນາະທຸກຄົນເນາະ ປັດຈຸບັນນີ້. ຖາມວ່າໂຕນີ້ກັບນ້ຳເຜິ້ງນີ້ ໃນຄວາມຄິດສ່ວນໂຕ ຂ້ອຍວ່າໂຕນີ້ແຊບກວ່າເດ້ ໂຕສີແດງແຊບກວ່າ. ສະບາຍດີເນາະທຸກຄົນ. ສຳລັບຄລິບນີ້ເຮົາຈະມາພາໄປເບິ່ງກ່ຽວກັບການຫົດເນາະ ຫົດນ້ຳຂອງອັນນ່າ ຕົວສາຍນ້ຳຢົດນັ້ນເນາະ ຄືເກົ່າເນາະ. ເຊິ່ງວ່າສວນເຮົາກໍເລີ່ມເປັນໝາກແລ້ວເນາະ ປັດຈຸບັນນີ້ເນາະ ເປັນໝາກປະມານໜ່ວຍສ່ຳກຳປັ້ນ ສອງກຳປັ້ນແລ້ວເນາະ. ມາເບິ່ງເນາະ ເຮົາໃຊ້ຈັກໂຕນີ້ເນາະທຸກຄົນເນາະ ໃນການຫົດເນາະ. ມາເບິ່ງເລີຍ ຈັກໂຕນີ້ເນາະ ເປັນຈັກຮອນດ້າໂຕນີ້ເນາະທຸກຄົນເນາະ. ຈັກຮອນດ້າໂຕນີ້ ນີ້ ດູດເອົານ້ຳຈາກນີ້ຂຶ້ນມານີ້ ແລ້ວກໍຕໍ່ສາຍໄປດຳໆພຸ້ນເນາະ ເລັ່ງໄປພຸ້ນເລີຍ ເບື້ອງນັ້ນ. ດຽວເຮົານຳສາຍໂຕນີ້ໄປ ໂມເຮົາກໍເລີ່ມເປັນໝາກຫຼາຍແລ້ວເນາະ. ຕໍ່ສາຍດຳໆນີ້ເນັ່ງມາ ດຽວເຮົາໄປລໍເບິ່ງວ່າມັນອອກຫຼາຍອອກໜ້ອຍສ່ຳໃດເນາະ. ໂມເຮົາກໍເລີ່ມຈໍ້ໝາກຫຼາຍແລ້ວເນາະ. ປຶບ ເຂົ້າມານີ້ ນີ້ເນາະ ຄື ມາເບື້ອງນີ້ກໍໄດ້ເນາະທຸກຄົນ. ນີ້ເນາະ ເຫັນບໍ່? ມັນກໍບໍ່ໄດ້ຢົດລົງຫຼາຍເດ້ ບາດດຽວເດ້ ມັນຢົດເທື່ອໜ້ອຍເທື່ອໜ້ອຍນະ. ເດ້ ພໍດີຢົດລົງຄຸ້ມພໍດີນະ ແຕ່ວ່າມັນກໍໃຊ້ເວລາໜ້ອຍໜຶ່ງເນາະ ຄືບໍ່ໄດ້ໃຊ້ຄົນເລີຍເນາະ ໃນການຫົດນະ ຄືຕິດຈັກໄວ້ແລ້ວກະ ເຮົາກໍທ່ຽວມາປ່ອຍບ່ອນນີ້ ອາດຈະປ່ອຍເທື່ອລະສອງຄູ ສາມຄູ ສີ່ຄູໄປກໍວ່າໄປເນາະ. ເຫັນບໍ່? ຢົດລົງ ຕິ່ງໆໆ ແບບນີ້ ເຫັນບໍ່? ມັນມາຈາກແຮງດັນນະ ແຮງດັນນ້ຳມານະທຸກຄົນ. ມັນກໍບໍ່ໄດ້ຢົດຫຼາຍບາດດຽວ ມັນຢົດເທື່ອໜ້ອຍແບບນີ້ ເຫັນບໍ່? ເຫັນບໍ່? ປະມານນີ້. ໝາກໂມເຮົາກໍເລີ່ມຈໍ້ດອກແລ້ວເນາະ. ໂຕນີ້ມັນເປັນໝາກໂມດຳເນາະທຸກຄົນເນາະ ໜ່ວຍສີດຳ ດຳ ດຳ ດຳ. ເຮົາໄປເລາະເບິ່ງເພີ່ມເຕີມ. ຈໍ້ໝາກແລ້ວເນາະທຸກຄົນເນາະ. ຕອນເບື້ອງນີ້ຄ່ອນຂ້າງຈະວ່າເປັນຊ້າ ແຕ່ວ່າເບື້ອງນັ້ນຫັ້ນເປັນໄວແລ້ວ ເບື້ອງນັ້ນເປັນຫຼາຍແລ້ວເນາະ. ເບິ່ງນະ ນີ້ນ້ຳມັນຈະຢົດລົງທຸກຂຸມເລີຍເນາະ ເຫັນບໍ່? ນ້ຳມັນຈະຢົດອອກແບບນີ້ ຕິ່ງໆໆ ອອກແບບນີ້. ສາຍນ້ຳຢົດກໍຖືວ່າຄ່ອນຂ້າງໂອເຄເລີຍແຫຼະ ສຳລັບຂ້ອຍວ່າ. ເບື້ອງນັ້ນເພິ່ນກະຫົດຄືກັນເນາະ ມື້ນີ້ເນາະ. ຊ່ອງເຮົາກໍເປັນຊ່ອງກ່ຽວກັບກະເສດເນາະທຸກຄົນເນາະ ຄືພວກປູກໝາກໂມບໍ ພວກປູກຜັກກາດບໍ ກະເສດທີ່ຈຸຂ້ອຍເຮັດຫັ້ນແຫຼະ. ອັນໃດທີ່ຈຸຂ້ອຍຍັງບໍ່ໄດ້ເຮັດກະຄືບໍ່ໄດ້ອັດຄລິບລົງເນາະ ເຮັດແຖວບ້ານເຮົານີ້ແຫຼະເນາະ. ມັນອາດຈະມີກ່ຽວກັບວິທີການເຮັດແດ່ ແລ້ວກະກ່ຽວກັບບັນຫາຂອງການເຮັດສວນແດ່. ຫຼັກໆກໍຄືສວນໝາກໂມເນາະ ນະ ນ້ຳຈະຢົດລົງແບບນີ້. ໝາກໂມກໍເລີ່ມເປັນໝາກແລ້ວເນາະ ເຫັນບໍ່? ເລີ່ມໝາກສ່ຳກຳປັ້ນສອງກຳປັ້ນແລ້ວເນາະ ເຫັນບໍ່? ນ້ອຍໆ ຄືພໍດີຊ່ວງ ຖືກຊ່ວງກຳລັງງາມເລີຍລະ ຊ່ວງນີ້ເນາະ ກຳລັງຊິເລືອກໝາກ. ເວລາເລືອກໝາກ ເຮົາກໍເລືອກເອົາໜ່ວຍດຽວເນາະ ເຫັນບໍ່? ໝາກໂມ ມັນຈະເປັນໜ່ວຍແບບນີ້ ໜ່ວຍດຳໆເນາະ ໜ່ວຍນ້ອຍໆ ມັນກໍຍັງດຳເລີຍ. ໝາກໂມໜ່ວຍງາມເລີຍເນາະ ໝາກໂມນີ້ເນາະ ແລ້ວກໍແຊບອີກ ເວລາເຮົາກິນນະ ກໍຖືວ່າໂອເຄເລີຍ. ແຕ່ວ່າມັນຢາກເປັນໝາກຊ້າໜ້ອຍໜຶ່ງ ພັນມັນຈະເປັນຊອງເນາະທຸກຄົນ ມັນຈະບໍ່ແມ່ນອັນນະ ນີ້ ມັນຈະບໍ່ແມ່ນເປັນປ່ອງເນາະ ມັນເປັນຊອງ ຊອງໜຶ່ງມີ 1000 ເມັດເນາະທຸກຄົນ ຊອງໜຶ່ງມີ 1000 ເມັດ ເ ພິ່ນຊື້ມາເນາະ ຊື້ຢູ່ຮ້ານການກະເສດເພິ່ນມາ ຊອງໜຶ່ງກໍຖືວ່າຫຼາຍສົມຄວນເນາະ 1000 ເມັດ. ນີ້ໜ່ວຍເພິ່ນປິດອອກເນາະ ຄືໜ່ວຍມັນບໍ່ງາມ ເຮົາກໍປິດອອກ ເພາະວ່າຂຸມໜຶ່ງເຮົາຈະຈົ່ງໄວ້ໜ່ວຍດຽວແຫຼະ ຄືເຮົາເວົ້າກັນມາຕະຫຼອດ 1000 ຂຸມກະ 1000 ໜ່ວຍຊີ້ນະ ປະມານນີ້. ນີ້ ນັ້ນກຳລັງຈໍ່ເລີຍ. ໂອເຄ ສຸດນະ ສຸດສວນເຮົາແລ້ວ. ປັດຈຸບັນນີ້ ທາງນ້ຳ ທາງອັນນີ້ມັນ ນີ້ ກຳລັງຈໍ່ເທົ່າໜ່ວຍໄຂ່ເລີຍຕອນນີ້ ກຳລັງງາມເລີຍເນາະ ໜ່ວຍກຳລັງເຫຼື້ອມໆ. ໄປເລາະເບິ່ງເບື້ອງນັ້ນກັນເນາະ. ນີ້ກໍປະມານເດືອນທີ 2 ແລ້ວທຸກຄົນເນາະ ຊິເຂົ້າເດືອນທີ 2. ຄືຮ່ອງນີ້ເພິ່ນຍັງບໍ່ໄດ້ປ່ອຍມານະທຸກຄົນ. ປ່ອຍມາແລ້ວ ນີ້ ນ້ຳຢົດມາແລ້ວ ນ້ຳອອກມາແລ້ວ. ມັນຈະແບບ ຄືບໍ່ໄດ້ຫົດນີ້ໃດ ແຕ່ວ່າມັນກໍປຽກເດ້ເນາະທຸກຄົນ ມັນປຽກເດ້ ມັນບໍ່ແມ່ນວ່າບໍ່ປຽກເດ້. ດຽວຜ່ານໄປສັກປະມານເຄິ່ງຊົ່ວໂມງ ຫຼືວ່າ 40-50 ນາທີນີ້ ແບບພູນີ້ປຽກເບິດເລີຍແຫຼະ ກໍຖືວ່າໂອເຄແຫຼະ ພຽງພໍນະ ສຳລັບການຫົດນະ. ນີ້ ສະພາບຂອງການຫົດສວນຄືມີແຕ່ສຽງຈັກແບບນີ້ ແລ້ວກໍມິດໆຢູ່ແບບນີ້ ຄົນນັ້ນໄປເລາະຫຼິ້ນຢູ່ເບື້ອງນະພຸ້ນ. ນີ້ມັນກຳລັງເປັນນີ້ ໜ່ວຍນີ້ ນີ້ມັນຈະອອກໜ່ວຍດຳໆແບບນີ້ເນາະທຸກຄົນເນາະ ໝູທີ່ມັນເປັນຖົງນະ ເປັນຊອງ. ແຕ່ວ່າມັນຢາກ ຊາທີ່ສັງເກດເບິ່ງ ມັນຢາກວ່າເປັນໝາກຄ່ອນຂ້າງຊ້າໜ້ອຍໜຶ່ງ ສຳລັບຕົວນີ້ນະ ໝາກໂມພັນນີ້ນະ ໜ່ວຍດຳໆ ລາຍມັນຈະເປັນຖີ່ໆດອກ. ຖ້າເຫັນຢູ່ໃສກໍຊື້ມາກິນໄດ້ເນາະທຸກຄົນເນາະ ພັນນີ້ມັນຈະຄ່ອນຂ້າງຫວານເລີຍແຫຼະ ແຊບ. ລາຍມັນຈະຖີ່ໆ ແບບມັນບໍ່ມີລາຍແຕກ ໜ່ວຍມັນຈະດຳໆ. ນີ້ ໜ່ວຍນ້ອຍມັນກໍຈະອອກປະມານນີ້ ໜ່ວຍນ້ອຍນີ້ກໍສາມາດເອົາໄປຕົ້ມກິນໄດ້ນະທຸກຄົນເນາະ ເພາະວ່າຕົ້ມກັບ ປົ່ນກັບຫຍັງຕ່າງໆກໍແຊບ. ນີ້ໆໆ ເລີ່ມໜ່ວຍໃຫຍ່ແລ້ວນີ້ ນີ້ເຫັນບໍ່ ໜ່ວຍດຳໆແບບນີ້ແຫຼະ ມັນຈະອອກດຳໆ ລາຍມັນຖີ່ໆ ລາຍມັນມີເສັ້ນແບບນີ້. ຖືວ່າໂມພັນນີ້ຄ່ອນຂ້າງແຊບເນາະທຸກຄົນເນາະ ປັດຈຸບັນນີ້ນະ. ຖາມວ່າໂຕນີ້ກັບນ້ຳເຜິ້ງນີ້ ໃນຄວາມຄິດສ່ວນໂຕນະ ໃນຄວາມມັກສ່ວນໂຕນະ ຂ້ອຍວ່າໂຕນີ້ແຊບກວ່າເດ້ ໂຕສີແດງແຊບກວ່າ. ໂຕນ້ຳເຜິ້ງຫັ້ນມັນຢາກວ່າ ມັນກໍກອບຢູ່ ແຕ່ວ່າມັນແບບ ເຂົາຮ້ອງວ່າຈັ່ງໃດ ມັນຜຸຍເກີນໄປນະ ມັນອ່ອນໆ ຄືເຮົາຮູ້ສຶກວ່າບໍ່ໄດ້ກິນຫຍັງ. ແຕ່ວ່າໂຕນີ້ມັນຈະຮູ້ສຶກແບບໄດ້ຫຍ້ຳໄດ້ນີ້ ແຊບດີໃນປາກ. ນີ້ມັນກໍມີເນາະທຸກຄົນເນາະ ທຸກສວນມັນກໍປະຕິເສດບໍ່ໄດ້ແຫຼະ ເຊິ່ງວ່າກ່ຽວກັບຄວາມເສຍຫາຍທີ່ມັນເກີດຂຶ້ນແຫຼະ ທີ່ເຮົາເຄີຍອັດຄລິບໄວ້ ນີ້ກໍປະມານສີ່ຫາຫ້າຂຸມແຫຼະ ຫວ່າງນີ້. ນີ້ໝາກມັນປິດຖິ້ມ ຈະໝາກອອກແບບນີ້. ນີ້ເບື້ອງນີ້ກໍມີເນາະ ມັນກະອາດຈະມີບັນຫາແດ່ໜ້ອຍໜຶ່ງ ເຮົາກະຈຳເປັນກໍຕ້ອງໄດ້ຫຼົກຖິ້ມ. ນີ້ໜ່ວຍກຳລັງເປັນໜ່ວຍສ່ຳກຳປັ້ນ ກຳລັງໜ່ວຍງາມໆເລີຍລະເນາະທຸກຄົນເນາະ. ອັນນັ້ນກຳລັງຈໍ້. ວິທີການຫົດເຮົາກໍປະມານນີ້ເນາະທຸກຄົນເນາະ ຊິວໆ ສະບາຍໆນະ ບໍ່ໄດ້ໃຊ້ຄົນກົ້ມຫົດແລ້ວເນາະ ໃຊ້ລະບົບນີ້ເຂົ້າມາແທນ ກໍຖືວ່າໂອເຄເນາະ. ຖ້າວ່າຄົນໃດມີພື້ນທີ່ ຫຼືວ່າມີຄວາມມັກຮັກໃນການເຮັດນະ ໝາກໂມ ປູກໝາກໂມກໍຖືວ່າເປັນອາຊີບການກະເສດທີ່ ດີອີກແບບໜຶ່ງເດ້ ຂ້ອຍວ່ານະ. ເຖິງວ່າມັນເປັນພືດໄລຍະສັ້ນ ແຕ່ວ່າມັນກໍໃຫ້ຜົນຕອບແທນເຮົາຄ່ອນຂ້າງສູງເນາະ. ປຶບ ເຫັນບໍ່ ນ້ຳມັນກໍຈະໄຫຼອອກມາປະມານນີ້. ດຽວເຮົາມາເບິ່ງຫົວ ນີ້ ເຮົາຈະປ່ອຍ ເພິ່ນຈະປ່ອຍໄວ້ແບບນີ້ ປ່ອຍອອກແບບນີ້ແລ້ວກໍໄຫຼ ນ້ຳຢົດຕິງໆໆໆ ລົງໄປນີ້. ໂອເຄເນາະ ສຳລັບຄລິບນີ້ກໍໜ້າຈະປະມານນີ້ເນາະທຸກຄົນເນາະ. ໝາກໂມເຮົາກໍເລີ່ມເປັນໝາກລະ ດຽວມັນໃຫຍ່ນ້ອຍສ່ຳໃດ ດຽວເຮົາມາອັບເດດກັນຕໍ່ໃນຄລິບໜ້າເນາະ. ສຳລັບຄລິບນີ້ກໍປະມານນີ້.